ມາແຫຼະພີ່ນ້ອງ ວ່າການໃຊ້ຊີວິດຢູ່ໄທອະ ມັນແບບສະດວກສະບາຍເປັນຈັ່ງໃດ ແບບຊີ້ນະ ຫາເງິນຫາທອງແບບຊີ້ນະ. ມັນກະຢູ່ໄທອະ ມັນສະດວກສະບາຍເດ້ພີ່ນ້ອງ ສຳລັບເຮົາໄດ໋ ແຕ່ສຳລັບຄົນທີ່ບໍ່ເຄີຍມາອາດຈະປັບໂຕແດ່ ເພາະວ່າການວ່າຜູ້ໃດຊິມາຫາເງິນຢູ່ໄທ ກໍຕ້ອງແບບວ່າເອົາຄວາມອົດທົນມາຫຼາຍໆ ພີ່ນ້ອງເນາະ. ຢູ່ໄທອະ ແບບວ່າມັນກະຫຼາຍ ຄວາມອົດທົນມັນເປັນສິ່ງສຳຄັນເນາະ ມັນຊິເຮັດໃຫ້ເຮົາແບບວ່າກ້າວຜ່ານທຸກສິ່ງທຸກຢ່າງແບບຊີ້ນະພີ່ນ້ອງ. ກະຖ້າຜູ້ໃດແບບວ່າຍັງມີເຫື່ອມີແຮງກະພາວມາຫາເນາະ ເພາະວ່າວັນເວລາມັນບໍ່ເຄີຍຖ້າເຮົາຢູ່ບ້ານເຮົາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ ມື້ນີ້ເຮົາກໍຊິມາຕອບຄຳຖາມນ້ອງຄົນໜຶ່ງເນາະ ແບບວ່າຖາມເຂົ້າມານະ. ຊ່ວງນີ້ກໍຊິມີແບບນ້ອງໆຄົນລຸ້ນໃໝ່ ຫຼືວ່າຄົນທີ່ບໍ່ເຄີຍມາປະເທດໄທກໍສອບຖາມມາຫຼາຍພີ່ນ້ອງ ເພາະວ່າຕອນນີ້ກໍກ່ຽວເຂົ້າໃກ້ຊິແລ້ວເນາະ ຫຼາຍຄົນກໍແບບວ່າຢາກໄປອອກແບບວ່າຈາກບ້ານຈາກຫຍັງມາຫາເງິນຫາທອງ ໂດຍສະເພາະມາຫາເງິນຢູ່ໄທແບບຊີ້ນະ. ສ່ວນຫຼາຍຄົນລາວຕາມຊົນນະບົດນີ້ ສ່ວນຫຼາຍກໍຊິມາຫາເງິນຢູ່ທີ່ປະເທດໄທຊະສ່ວນຫຼາຍແບບຊີ້ນະ. ເພາະວ່າຢູ່ໄທອະ ເອົາຈິງໆເນາະ ອັນນີ້ເຮົາເວົ້າຄວາມເປັນຈິງໄດ໋ ຢູ່ໄທຢູ່ງ່າຍ ທີ່ສຳຄັນຢູ່ໄທເຮົາວ່າມັນກະປອດໄພຄ່ອນຂ້າງທີ່ຈະສູງພີ່ນ້ອງ. ສັງເກດເບິ່ງເນາະ ຂະໜາດນີ້ກາງຄືນເດ້ນີ້ ກາງຄືນກໍເໝືອນກາງເວັນພີ່ນ້ອງ ໄຟຊິສ່ອງສະຫວ່າງຕະຫຼອດ. ແຕ່ວ່າເຮົາກໍບໍ່ໄດ້ປະໝາດກັບການໃຊ້ຊີວິດໃນເມືອງໃຫຍ່ເນາະ ເພາະວ່າໃນເມືອງໃຫຍ່ ຫຼືວ່າປະເທດໄທນີ້ ມັນມີຫຼາຍປະເທດທີ່ມາຢູ່ພີ່ນ້ອງ ເຮົາບໍ່ຮູ້ວ່າຄົນໃດດີ ຄົນໃດບໍ່ດີແບບຊີ້ນະ. ເພາະສະນັ້ນແຫຼະ ຄວາມປອດໄພເຮົາກໍຕ້ອງມາອັນດັບໜຶ່ງເນາະ ໄປຫັ້ນໄປນີ້ກາງຄ່ຳກາງຄືນກໍຕ້ອງລະວັງ ໂດຍສະເພາະຜູ້ຍິງແບບຊີ້ນະພີ່ນ້ອງ ຄວນທີ່ຈະລະວັງເນື້ອລະວັງໂຕເນາະ ເພາະວ່າຢູ່ໃນເມືອງໃຫຍ່ມັນຫຼາຍຄົນພີ່ນ້ອງ ບໍ່ຈັກໃຜຈັກຢ່າມາຢູ່ປະເທດໄທແບບຊີ້ນະ ຄວນທີ່ຈະລະວັງເນາະ. ຄືມີນ້ອງຖາມເຮົາເຂົ້າມາແຫຼະພີ່ນ້ອງ ວ່າການໃຊ້ຊີວິດຢູ່ໄທອະ ມັນແບບສະດວກສະບາຍເປັນຈັ່ງໃດແບບຊີ້ນະ ຫາເງິນຫາທອງແບບຊີ້ນະ. ມັນກະຢູ່ໄທອະ ມັນສະດວກສະບາຍເດ້ພີ່ນ້ອງ ສຳລັບເຮົາໄດ໋ ແຕ່ສຳລັບຄົນທີ່ບໍ່ເຄີຍມາອາດຈະປັບໂຕແດ່ ເພາະວ່າການໃຊ້ຊີວິດ ຫຼືວ່າເຮັດງານເຮັດການແບບຊີ້ ແລ້ວກະການມາຫາເງິນແບບຊີ້ ທີ່ສຳຄັນເລີຍເນາະ ຖ້າແບບວ່າຜູ້ໃດຊິມາຫາເງິນຢູ່ໄທ ກໍຕ້ອງແບບວ່າເອົາຄວາມອົດທົນມາຫຼາຍໆ ພີ່ນ້ອງເນາະ. ຢູ່ໄທອະ ແບບວ່າມັນກະບໍ່ໄດ້ມີຫຍັງມາກມາຍດອກ ພຽງແຕ່ວ່າເຮົາເອົາຄວາມອົດທົນມາ ເພາະວ່າເຮົາມາເຮັດງານ ແລ້ວກະມາເຈີຜູ້ຄົນຫຼາຍຄົນພີ່ນ້ອງ ຮ້ອຍພໍ່ພັນແມ່ມາເຈີກັນເນາະ ຫຼາຍຄົນຫຼາຍເປັນເດ້ ເຮົາຕ້ອງປັບໂຕເຂົ້າກັບໝູ່ເພື່ອນຮ່ວມງານແບບຊີ້ນະ ກໍຕ້ອງປັບໂຕແບບວ່າກັບການທຳງານທຳຫຍັງແບບຊີ້ນະ. ນັ້ນແຫຼະ ສິ່ງສຳຄັນກໍຄືເອົາຄວາມອົດທົນມາຫຼາຍ ຄວາມອົດທົນມັນເປັນສິ່ງສຳຄັນເນາະ ມັນຊິເຮັດໃຫ້ເຮົາແບບວ່າກ້າວຜ່ານທຸກສິ່ງທຸກຢ່າງແບບຊີ້ນະພີ່ນ້ອງ. ກະຖ້າຜູ້ໃດແບບວ່າຍັງມີເຫື່ອມີແຮງກະພາວມາຫາເນາະ ເພາະວ່າວັນເວລາມັນບໍ່ເຄີຍຖ້າເຮົາ ຢູ່ບ້ານເຮົາກະສ່ຳບ້ານເຮົາຫັ້ນແຫຼະເນາະ ຕາມຊົນນະບົດ ສປປ ລາວ ນີ້ມັນຫາເງິນຄ່ອນຂ້າງທີ່ຈະຍາກ. ບາງຄົນກະ ຄົນລາວຫຼາຍຄົນກໍບອກວ່າ ເອົ້າ ຢູ່ລາວເຮົາກໍຫາໄດ້ ກໍຈິງ ຫາໄດ້ ແຕ່ວ່າມັນກໍຂຶ້ນຢູ່ກັບຄົນນຳເນາະ ເພາະວ່າຕົ້ນທຶນຊີວິດຄົນເຮົາມັນກໍແຕກຕ່າງ ແລ້ວກະຄວາມສາມາດຄົນເຮົາມັນກໍບໍ່ຄືກັນແບບຊີ້ນະ. ບາງຄົນອາດຈະບໍ່ໄດ້ມີຄວາມສາມາດແບບຫາເງິນໄດ້ແບບວ່າເກັ່ງຂະໜາດນັ້ນ ເພາະວ່າຢູ່ລາວນີ້ຖ້າບໍ່ເກັ່ງນີ້ກະຢູ່ບໍ່ໄດ້ເດ້ພີ່ນ້ອງ ບໍ່ແມ່ນວ່າຕັ້ງເວົ້າໄດ໋ ຖ້າບໍ່ເກັ່ງນີ້ຫາເງິນນີ້ຄ່ອນຂ້າງທີ່ຈະລຳບາກເນາະ. ໜຶ່ງມາຢູ່ລາວເຮົາມັນແບບວ່າ ຄືບໍ່ຮູ້ວ່າຊິເຮັດຫຍັງຫັ້ນນະ ຫຼາຍຄົນກໍບໍ່ຮູ້ວ່າຊິເຮັດຫຍັງ ໂດຍສະເພາະຄົນຕາມບ້ານນອກຊີ້ ເຮັດໄຮ່ເຮັດນາແລ້ວກະບໍ່ຮູ້ວ່າຊິເຮັດຫຍັງແບບຊີ້ນະ ກະແບບຢູ່ໄປວັນໆແຫຼະພີ່ນ້ອງ. ຢູ່ບ້ານເຮົາມັນກະຢູ່ໄດ້ແຫຼະ ແຕ່ວ່າມັນກະພໍແຕ່ແບບວ່າໄດ້ຢູ່ໄດ້ກິນເນາະ. ຖ້າຜູ້ໃດມີຄວາມຄິດວ່າ ຢາກມາຫາເງິນຫາທອງ ກະເປັນຄວາມຄິດທີ່ດີໄດ໋ ເພາະວ່າຢູ່ບ້ານເຮົາມັນກະຢູ່ໄປແບບຊັ້ນແຫຼະພີ່ນ້ອງ ມັນກະບໍ່ໄດ້ອີ່ຫຍັງ ຢາກໄດ້ຫຍັງກະບໍ່ໄດ້ ເພາະວ່າມັນພໍແຕ່ໄດ້ຢູ່ໄດ້ກິນເນາະ. ຖາມວ່າມັນຢູ່ໄດ້ ມັນກະຢູ່ໄດ້ ແຕ່ວ່າມັນກະພໍແຕ່ໄດ້ຢູ່ໄດ້ກິນ ມັນບໍ່ມີເງິນເກັບແບບຊີ້ນະ. ເພາະວ່າຄົນເຮົາເນາະ ໃນປັດຈຸບັນນີ້ ເງິນກະຄືແບບວ່າທຸກຢ່າງແຫຼະ ຖ້າເຮົາບໍ່ມີເງິນເກັບ ມັນກະຮູ້ສຶກວ່າມັນບໍ່ມີຊີວິດໝັ້ນຄົງແບບຊີ້ນະ. ເພາະວ່າເວລາເຮົາເຈັບເປັນອຸ່ນມາແບບຊີ້ ກາບໃດທີ່ເຮົາແບບວ່າຍັງໃຊ້ເງິນ ກາບໃດທີ່ເຮົາຍັງເພິ່ງພາເງິນນະ ເຮົາກໍຕ້ອງດີ້ນລົນຫາແບບຊີ້ນະ. ຖ້າບໍ່ຫາກໍບໍ່ໄດ້ພີ່ນ້ອງ ກາບໃດທີ່ເຮົາຍັງມີລົມຫາຍໃຈ ເຮົາກໍສູ້ກັນໄປ ຫາກັນໄປພີ່ນ້ອງເນາະ. ກະມາໄດ້ ມາຫາໄດ້ເນາະ ພຽງແຕ່ວ່າເອົາຄວາມອົດທົນ ຄືຢ່າງເຮົາເວົ້າແຫຼະ ເອົາຄວາມອົດທົນມາຫຼາຍເນາະ ມາສູ້ງານ ມາຫາເງິນແບບຊີ້ນະ ເອົາຄວາມອົດທົນມາຫຼາຍ ມາສູ້ ມາຫາ. ຖ້າບໍ່ມີຄວາມອົດທົນ ມັນກະຢູ່ໃສມັນກະຢູ່ບໍ່ໄດ້ພີ່ນ້ອງ ບໍ່ວ່າຊິເຮົາເຮັດງານຢູ່ໃສກໍແລ້ວແຕ່ ເຮົາກໍຕ້ອງເອົາຄວາມອົດທົນມາຫຼາຍ ແລະກະການໃຊ້ເງິນເນາະ ກໍຕ້ອງມີລະບຽບວິໄນແບບຊີ້ນະ ຄວນທີ່ຈະປະຢັດ. ບາງຄົນອາດຈະແບບວ່າມາຫາແລ້ວແບບໄດ້ເງິນໄດ້ທອງຫັ້ນນະ ແບບວ່າມັນອາດຈະມີແດ່ ຫຼົງແດ່ ຫຼົງແສງສີແດ່ແບບຊີ້ນະ ໄປທ່ຽວຫຼາຍ ໄປຫຼິ້ນຫຼາຍ ກະບໍ່ມີເງິນເກັບເດ້ພີ່ນ້ອງ. ການທີ່ເຮົາແບບວ່າມາຢູ່ໃນເມືອງໃຫຍ່ເນາະ ແສງສີມັນກໍຫຼາຍ ຫຼາຍສິ່ງຫຼາຍຢ່າງມັນຫຼໍ່ຕາຫຼໍ່ໃຈເດ້. ພຽງແຕ່ວ່າເຮົາແບບຈິດໃຈເຮົາແບບວ່າ ຢ່າແບບ ເອີ້ນວ່າຈັ່ງໃດ ແບບວ່າບໍ່ແບບອອກນອກທາງແບບຊີ້ຫັ້ນນະ ຕັ້ງໃຈມາຫາເງິນ ຕັ້ງໃຈມາໃຊ້ຊີວິດແບບຊີ້ນະ ມັນກະຢູ່ໄດ້ສະບາຍພີ່ນ້ອງ ຕັ້ງໃຈເກັບເງິນເກັບຫຍັງເນາະ. ແຕ່ຜູ້ໃດມາຫາແລ້ວກະ ຜູ້ໃດທີ່ແບບວ່າຕັ້ງໃຈເກັບເງິນຊ່ວງທີ່ຍັງບໍ່ທັນມີຄອບຄົວນີ້ກະ ເຮົາວ່າ ຊ່ວງທີ່ຍັງບໍ່ທັນມີຄອບຄົວນີ້ ຖ້າຜູ້ໃດຕັ້ງໃຈເກັບນີ້ຊິສຳບາຍເດ້ພີ່ນ້ອງ. ຖ້າມີຄອບຄົວໄປປຶບນີ້ ເຮົາກໍຊິແບບບໍ່ດີ້ນລົນແບບວ່າຫຼາຍນະ ກໍຫາຢູ່ ແຕ່ແບບບໍ່ໄດ້ດີ້ນລົນຫຼາຍ ຖ້າເກີດວ່າເຮົາມີເງິນເກັບຊີ້ນະ. ເພາະວ່າມັນມີນ້ອງໃນໝູ່ບ້ານເຮົາເນາະ ຍັງບໍ່ທັນມີຄອບຄົວ ແຕ່ວ່າເຂົາມີແທບທຸກຢ່າງເລີຍພີ່ນ້ອງ. ຊຶ່ງ ໂອ້ ຊີວິດເຂົາແບບວ່າ ເຮົາວ່າມັນສະບາຍໄດ໋. ຖ້າເຮົາຍ້ອນໄປໄດ້ ເຮົາກໍຢາກຍ້ອນໄປແບບວ່າສະໄໝເຮົາໄວລຸ້ນແບບຊີ້ນະ ເຮົາແບບຕັ້ງໃຈເກັບ ຕັ້ງໃຈຫາແບບຊີ້ນະ ໂດຍທີ່ແບບວ່າໃຊ້ເງິນຟຸມເຟືອຍແບບຊີ້ນະ. ແຕ່ພໍມາປັດຈຸບັນນີ້ແບບ ໂອ້ ເງິນທອງມັນກໍຫາຍາກເດ້ພີ່ນ້ອງ. ເພາະສະນັ້ນແຫຼະ ກໍຕັ້ງໃຈຫາ ແລ້ວກໍຕັ້ງໃຈເກັບເງິນແບບຊີ້ນະ ຊ່ວງທີ່ຍັງບໍ່ທັນມີຄອບຄົວ. ພໍມີຄອບຄົວແລ້ວ ໂອກາດທີ່ຈະເກັບເງິນນີ້ມັນຄ່ອນຂ້າງທີ່ຈະຍາກ. ຖາມວ່າເກັບເງິນໄດ້ບໍ່ ຕອນມີຄອບຄົວ? ມັນກໍເກັບໄດ້ແຫຼະ ແຕ່ວ່າມັນກະຊິໄດ້ໜ້ອຍ ແລ້ວກະມັນກະຊິໄດ້ຊ້າແບບຊີ້ນະ. ຖ້າເຮົາແບບວ່າຢູ່ໃນຊ່ວງທີ່ໄວລຸ້ນແບບຊີ້ ເຮົາບໍ່ໄດ້ມີຄ່າໃຊ້ຈ່າຍຫຼາຍທິດຫຼາຍທາງແບບຊີ້ນະ ມີແຕ່ແບບວ່າສົ່ງໃຫ້ພໍ່ແມ່ ສົ່ງໃຫ້ຄອບຄົວ ເວລາແບບວ່າເຮັດວຽກເຮັດງານ ຢ່າງເຊັ່ນແບບເຮັດໄຮ່ເຮັດນາ ກໍຕ້ອງແບບວ່າຝາກເງິນຝາກຫຍັງແບບຊີ້ນະ. ແຕ່ວ່າຄືວ່າແຫຼະ ຄົນເຮົາມັນກະ ຄ່າໃຊ້ຈ່າຍແຕ່ລະຄອບຄົວມັນກະຊິບໍ່ຄືກັນຫັ້ນນະພີ່ນ້ອງ. ບາງຄອບຄົວອາດຈະຄ່າໃຊ້ຈ່າຍຫຼາຍ ບາງຄອບຄົວອາດຈະແບບວ່າຄ່າໃຊ້ຈ່າຍໜ້ອຍແບບຊີ້ນະ. ນັ້ນແຫຼະ ກະຕັ້ງໃຈຫາພີ່ນ້ອງ ຕັ້ງໃຈເກັບ ຕັ້ງໃຈຫາເນາະ. ຜູ້ໃດມີໂອກາດມາຫາແລ້ວກະໄດ້ ກະສູ້ໆກັນໄປ ຫາກັນໄປພີ່ນ້ອງ. ຕາບໃດທີ່ເຮົາແບບວ່າຍັງມີເຫື່ອມີແຮງ ມາໄທອະດີທີ່ສຸດພີ່ນ້ອງເນາະ. ໃຊ້ຊີວິດຢູ່ໄທກະສະດວກສະບາຍ ບໍ່ໄດ້ມີຫຍັງມາກມາຍ. ເຮົາຄົນໜຶ່ງເດ້ ມາໃຊ້ຊີວິດຢູ່ໄທນີ້ກະຄ່ອນຂ້າງທີ່ຈະແບບວ່າ ໂອ້ ຫຼາຍປີແລ້ວພີ່ນ້ອງ ມາຢູ່ໄທເນາະ. ເອົາຈິງໆກະບໍ່ຮູ້ວ່າຊິໄດ້ກັບເມືອຢູ່ບ້ານຕອນໃດ ອັນນີ້ບໍ່ຮູ້ ກະຢູ່ໄປເລື້ອຍໆພີ່ນ້ອງ ຈົນກວ່າເຮົາຊິແບບວ່າເບິດເຫື່ອເບິດແຮງພຸ້ນແຫຼະ ຈັ່ງຊິໄດ້ກັບເມືອຢູ່ບ້ານ ໃນຍຸກສະໄໝນີ້ຫັ້ນນະ. ມັນເປັນຢູ່ແບບນີ້ແຫຼະພີ່ນ້ອງ ໃນຍຸກສະໄໝ ຖ້າຕາບໃດໃຫ້ເຮົາຍັງມີເຫື່ອມີແຮງ ເຮົາກະສູ້ກັນໄປ ຫາກັນໄປແບບຊີ້ນະ. ຖ້າບໍ່ຫາມັນກໍຢູ່ບໍ່ໄດ້ ໃນຍຸກສະໄໝທີ່ແບບວ່າເງິນຄືທຸກຢ່າງນະ. ຕາບໃດທີ່ເງິນຍັງແບບວ່າສາມາດຊື້ໄດ້ທຸກຢ່າງ, ຕາບໃດທີ່ເຮົາຍັງເພິ່ງພາເງິນ, ຕາບໃດທີ່ຊີວິດເຮົາຍັງຂັບເຄື່ອນດ້ວຍເງິນ, ເຮົາກໍຕ້ອງສູ້ ກໍຕ້ອງຫາເນາະ. ຄລິບນີ້ກະບໍ່ຫຍັງຫຼາຍພີ່ນ້ອງ, ຕອນນີ້ກະເຮົາກໍຊິເດີນທາງມາຮອດບ່ອນພັກເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຊິໄດ້ຂຶ້ນໄປອາບນ້ຳ ແລ້ວກະພັກຜ່ອນພັກຫຍັງພີ່ນ້ອງ. ມື້ອື່ນກະລຸຍງານຕໍ່ເນາະ, ຊີວິດໃນເມືອງໃຫຍ່ກໍແບບນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ. ສະບາຍດີ, ສະຫວັດດີຄັບຜົມ.